ຕາກໄວ້ແຄ່ນັ້ນ. ອໍ ນີ້ໆ ພີ່ນ້ອງເອີຍເນາະ ໂອ້. ຕາກໃຫ້ມື້ໜຶ່ງສອງມື້ກ່ອນຫຍັງ ເນາະ ໃຫ້ມັນແຫ້ງກ່ອນເນາະ ໃຫ້ມັນອັນຫ່ຽວກ່ອນ ຈັ່ງອັນວ່າເອົາປູ. ໂອ້ ນີ້ພີ່ນ້ອງເອີຍເນາະ ຄັກແລ້ວນີ້ ອັນວ່າຢູ່ແບບນີ້ນັ້ນ ເຢັນເດ້ພີ່ນ້ອງເອີຍ ເຮົານີ້ປູນີ້ ເຮົານອນ ເວລານອນນີ້ເຢັນໄຟ ເອີຍເນາະ. ສະບາຍກວ່າມີນ້ຳຫຸງໄຟ ຄ້າຍໆ ໃນໃຕ້ໂຄມເອົາກັນ ເນາະ ຄ້າຍໆ ນ້ຳມັນສະບາຍກວ່າບໍ່ມີໄຟເນາະ. ໂດຍ ເພາະວ່າໄຟນີ້ເຮົາຍາມຄ່ຳຄືນບໍ່ໃຕ້ກໍໄດ້ເນາະ. ໂດຍ ແຕ່ວ່ານ້ຳນີ້ແຫຼະສຳຄັນເດ້ພີ່ນ້ອງເອີຍເນາະ ບໍ່ມີນ້ຳອາບ ບໍ່ມີນ້ຳກິນນີ້ ຢູ່ຍາກ. ຂ້ອຍຫາກໍໄດ້ລູກຜູ້ດຽວພີ່ນ້ອງເອີຍ. ເອົາສັບໆ ລອງເບິ່ງພີ່ນ້ອງເອີຍເນາະ ກໍບໍ່ໄດ້ຍາກນີ້ເນາະ ຕ້ອງໃຊ້ສີມືໜ້ອຍໜຶ່ງ ນີ້ພີ່ນ້ອງເອີຍ. ນີ້ແຫຼະ ມີຜູ້ຊາຍກະດີຢ່າງພີ່ນ້ອງເອີຍເນາະ ເພາະວ່າແຮງຜູ້ຊາຍກັບແຮງຜູ້ຍິງເຮົາບໍ່ຄືກັນ. ນີ້ຜູ້ດຽວມັນຕັດແບກຊື່ໆ ຄັນຜູ້ຍິງນີ້ ໂອ້ຍ ໃຜຊິໄປເນາະ ໃຜຊິໄປບືນປ່າໄດ້ເນາະ. ຍາກຢູ່ປ່າ ແຮງຜູ້ຊາຍເດ້ ຍັງໄດ້ຢູ່. ແມ່ນແຫຼະພີ່ນ້ອງເອີຍ. ຕັດໄດ້ ຕັດບໍ່ໄດ້ເລີຍ. ໂອ້ ໄກເດ້ເນາະ ໄກບໍ່ ໄກຮອດບໍ່ ອັນ 2-3 ກິໂລ ຍ່າງໄປນີ້ ປະມານກິໂລປາຍ. ໂດຍ. ຍັງຫຼາຍບໍ່ ຍັງຫຼາຍຢູ່ບໍ່ໄມ້ນີ້? ຍັງຫຼາຍ. ໂອ້ ເພິ່ນບໍ່ໄດ້ຫ້າມບໍ່ໄດ້ຫວງບໍ່? ບໍ່. ແບບເຮົາໄປພັນເອົາກໍໄດ້ເນາະ. ໂດຍ. ທັງຝາຫ້ອງຝາດັງພີ່ນ້ອງເອີຍ ບໍ່. ຝາດັງຢູ່. ແມ່ນ ຝາດັງຢູ່ ຫາກບໍ່ໄດ້ຕົກບໍ່? ໂຕ ເນາະ ມີຫຼາຍໆຄົນພີ່ນ້ອງເອີຍເນາະ ທັກເຂົ້າມາທາງຄອມເມັນເນາະ ວ່າທາງບ່າວຈັນເອີຍ ວ່າຊັ້ນພີ່ນ້ອງເອີຍເນາະ ຊ່ວຍສຳພາດນ້ອງໃຈດີແບບຄົນດຽວແດ່ ວ່າຊັ້ນພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນແບບໂດດເດັ່ນແດ່ ວ່າຊັ້ນ ເຫັນແຕ່ໃນຫຼາຍໆຄົນ ວ່າຊັ້ນພີ່ນ້ອງເອີຍເນາະ ປະສົມກັນແຫຼະ ນ້ອງເພິ່ນບໍ່ມີໂອກາດໄດ້ໂອ້ໄດ້ລົມສ່ວນໂຕ ວ່າຊັ້ນພີ່ນ້ອງເອີຍເນາະ ກະຕັ້ງແຕ່ໄດ້ຮູ້ຈັກນ້ອງເພິ່ນມານີ້ ກະບ່າວຈັນກະບໍ່ໄດ້ເຄີຍສຳພາດນ້ອງເພິ່ນຜູ້ໜຶ່ງຜູ້ດຽວຈັກເທື່ອເດ້ພີ່ນ້ອງເອີຍເນາະ ເຫັນແຕ່ເຂົ້າກັນພີ່ນ້ອງເນາະ. ມື້ນີ້ເນາະ ຕັດພາບມາໜ້າບ້ານເຮືອນຊານຂອງນ້ອງເພິ່ນເນາະ ທາງພໍ່ນ້ອງໃຈດີພີ່ນ້ອງເອີຍ ເພິ່ນກຳລັງຊິຕົບແຕ່ງເຮືອນໃໝ່ບໍ່ເນາະ ພີ່ນ້ອງເນາະ ເພິ່ນກຳລັງອັນວ່າເຮັດໄມ້ໂປກໂປກເປກຢູ່. ມື້ນີ້ເພິ່ນຜ່າໄມ້ກະພາກບໍ່ພີ່ນ້ອງເອີຍເນາະ ເພິ່ນໄປເອົາໄມ້ມາແຕ່ໃສເດ້ນີ້ພີ່ນ້ອງເນາະ. ສະບາຍດີເນາະ ຢູ່ພີ່ນ້ອງເອີຍ ເພິ່ນກຳລັງສັບໄມ້ກະພາກຢູ່. ນ້ອງໃຈດີ ໄປອັນ ພາກັນເອົາໄມ້ມາແຕ່ໃສລູກນີ້? ຢູ່ພູພຸ້ນ. ໂອ້ ໂທ້ເນາະ ໄມ້ໄຜ່ບ້ານ ເອີຍ ບໍ່ແມ່ນໄມ້ໄຜ່ບ້ານເດ້ນີ້ ໄມ້ຫຍັງເກາະ? ເຂົາເຈົ້າເອີ້ນວ່າ ເຂົາເຈົ້າເອີ້ນວ່າໄມ້ຫໍ້. ໄມ້ຫໍ້ ໄມ້ອັນ ຄ້າຍໆໄມ້ໄຜ່ບ້ານເນາະ ແຕ່ວ່າບໍ່ແມ່ນ ມັນເປັນໄມ້ອັນ ໄມ້ອັນ ໄມ້ເຮ້ຍ ໄມ້ອັນນັ້ນນະພີ່ນ້ອງເອີຍເນາະ ບ້ານເຮົາເອີ້ນນະ. ອໍ ອັນຊຸມເຈົ້າເອົາລົດໃສໄປແກ່ເອົາອັນນີ້? ແບກເອົາ. ແບກເອົາ. ຊາວລາ ແລະ ຊາວກຸງມີ ກຸງມີກັບຊາວລາໄປຊ່ອຍ. ໂອ້. ເອົານ້ອງ ແຕ່ສອງຄົນບໍ່ໄຫວແຫຼະ ເນາະ. ໂອ້ ກຳລັງອັນ ຊິສັບກະພາກແລ້ວ ປ່ຽນໃໝ່ບໍ່ບາດນີ້? ຊິປ່ຽນອັນ ມຸງເຮືອນອັນນີ້ບໍ່ ມຸງອັນປູນີ້ບໍ່? ໂດຍ. ໂອ້ຍເນາະ ພີ່ນ້ອງເນາະ ມັນລຳບາກເນາະ ມັນໄກເນາະ. ໂດຍ. ມັນບໍ່ມີລົດ ຄັນມີລົດອັນວ່າໄຖ ລົດອັນນັ້ນໄປແກ່ເອົາກໍຊິງ່າຍຢູ່. ລົດໄຖໄປບໍ່ໄດ້ ລົດຈັກໄປໄດ້. ລົດໄຖກໍໄປບໍ່ໄດ້ ທາງຍາກ. ນີ້ແບກເອົາ. ແບກເອົາອັນນີ້ເນາະ. ເຈົ້າເມື່ອຍບໍ່ເວົ້າໄດ້ນີ້ພີ່ນ້ອງເອີຍເນາະ ກວ່າຊິໄດ້ສ່ຳນີ້ກໍຫຼາຍຄົນໄດ້ນີ້ເນາະ ແບກເນາະ ທັງໄມ້ທັງອີ່ຫຍັງພີ່ນ້ອງເອີຍ. ມື້ວານນີ້ເຫັນນັ້ນວ່າ ທາງອາຈານລາວເພິ່ນນັ້ນວ່າເອົາທີ່ຫຼັບທີ່ນອນມາໃຫ້ເນາະ. ໂດຍ. ນອນແລ້ວບໍ່? ນອນແລ້ວບໍ່? ນອນແລ້ວ. ນອນເມື່ອຄືນນີ້. ໂດຍ. ນິ້ມນວນອ່ອນຄັກປານຫຍັງແລ້ວເນາະ ພີ່ນ້ອງເນາະ. ໂດຍ. ອັນວ່າແຈ້ງທາງບ້ານເພິ່ນແລ້ວບໍ່ ວ່າຊິມາຢູ່ພີ້ນະ? ໂດຍ ແຈ້ງຕອນແລກນີ້ແຫຼະແຈ້ງ. ອໍ ຍັງໄດ້ແລ້ວໄກ່. ອໍ ຕ້ອງເອົາໄກ່ໄປໃຫ້ເພິ່ນອີກບໍ່? ໂດຍ. ອໍ ເຮົາຊິຍົກຍ້າຍມາແຕ່ພຸ້ນ ເຮົາກໍຕ້ອງແຈ້ງເພິ່ນອີກເນາະ. ໂດຍ. ຕ້ອງແຈ້ງອັນວ່າທາງນາຍບ້ານ ຄະນະບ້ານ ວ່າເຮົາຊິມາຢູ່ພີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ. ເອົ້າ ທາງອັນພໍ່ປູ່ແມ່ຍ່າ ເພິ່ນຢູ່ກັບໃຜສະບາດນີ້? ບໍ່ອຶດເອື້ອຍເນາະ ອ້າຍນ້ອງເຂົາເຈັດແປດຄົນ. ອໍ ມີຫຼາຍຄົນຢູ່. ໂດຍ. ອັນເຈົ້າຢູ່ພຸ້ນກໍອອກເຮືອນຕ່າງບໍ່? ຢູ່ເຮືອນຕ່າງກັບແມ່. ໂດຍ. ອໍ ແຕ່ວ່າເຮືອນແບບນີ້ແຫຼະ ຄັນຍາມຝົນກໍຢູ່ບໍ່ໄດ້ ນ້ຳກໍບໍ່ມີ. ຢູ່ນີ້ໃຄແນ່ ບໍ່ມີເຮືອນມີນ້ຳ. ບ້ານຫຍັງເກາະ? ບ້ານ ຫ້ວຍຫອກ. ບ້ານຫ້ວຍຫອກ. ອັນ ບ່າວຈັນເຄີຍເຂົ້າໄປເຮັດເຮືອນໃຫ້ອັນວ່າ ບ່າວ ອັນ ບ່າວທີ່ລາວອັນແຂນຫັກນະ. ບໍ່ຮູ້ ແຕ່ບ້ານດຽວ ເອື້ອຍບໍ່ຮູ້ ເອື້ອຍກະຫາກະຢູ່. ບ້ານນັ້ນ ບ່າວອັນຫຍັງນະ ຊື່ລາວນະ? ໃຈ ໃຈ ແມ່ນບໍ່ພີ່ນ້ອງ? ລືມຊື່ລາວແລ້ວຂ້ອຍກໍໄດ້. ທີ່ວ່າລາວປຸກເຮືອນໃຫ້ຫຼັງໜຶ່ງຢູ່ຫັ້ນພີ່ນ້ອງເອີຍເນາະ ຢູ່ບ້ານຫ້ວຍຫອກຫັ້ນ. ແລ້ວກໍມີຫຼາຍເຂດຢູ່ທີ່ພວກເຮົາອັນໄປຊ່ອຍເຫຼືອຢູ່ຫັ້ນກະເນາະ. ມີໂອກາດດຽວຊິເຂົ້າໄປຫາຖາມເບິ່ງເນາະ ວ່າເຮືອນເຈົ້າຢູ່ແຖວໃດພີ່ນ້ອງ. ເນາະ ນີ້ລາວກໍເຮັດເປັນເດ້ນີ້ພີ່ນ້ອງເອີຍເນາະ. ໂອ້ ລາວສັບຮຽບຮ້ອຍນີ້ ສັບແລ້ວເຮົາເອົາອັນເຮັດນີ້ໄດ້ອ້າຍບາດນີ້. ອັນ ເອົາຕາກໄວ້ກ່ອນບໍ່? ເອົາລົນໄຟກ່ອນບໍ່? ນັ້ນແຫຼະ ຕາກໄວ້ກໍໄດ້ຫັ້ນແຫຼະ. ອໍ ນີ້ໆ ພີ່ນ້ອງເອີຍເນາະ. ໂອ້ ຕາກໃຫ້ມື້ໜຶ່ງສອງມື້ກ່ອນຫຍັງ ເນາະ ໃຫ້ມັນແຫ້ງກ່ອນເນາະ ໃຫ້ມັນອັນ ຫ່ຽວກ່ອນ ຈັ່ງອັນວ່າເອົາປູ. ໂອ້ ນີ້ພີ່ນ້ອງເອີຍເນາະ ຄັກແລ້ວນີ້. ອັນວ່າຢູ່ແບບນີ້ນັ້ນເຢັນເດ້ພີ່ນ້ອງເອີຍ. ເຮົານີ້ປູນີ້ ເຮົານອນ ເວລານອນນີ້ເຢັນເນາະ. ບໍ່ຮ້ອນຄືອັນວ່າອັນນັ້ນເຮົາປານໃດເນາະ. ນ້ອງໃຈດີ ອັນເຮັດເປັນບໍ່ລູກ? ເຈົ້າເຮັດເປັນບໍ່? ບໍ່ເປັນ. ຍັງບໍ່ເປັນ ເນາະ. ນ້າສາວເປັນ. ໃຜອັນເຮັດເປັນ? ນ້າສາວເປັນ ລາວເຮັດອັນໜຶ່ງ. ນ້ອງ ອັນ ນ້ອງກອງມີ. ໂອ້ ລາວເຮັດເປັນບໍ່? ໂອ້ ພີ່ນ້ອງເອີຍເນາະ. ເອົາໃຫ້ອ້າຍເພິ່ນສັບໃຫ້ເບິ່ງຢູ່ອ້າຍເນາະ. ໂອ້ ໃຊ້ເວລາດົນບໍ່ ອັນວ່າສັບອັນລຳໜຶ່ງນີ້? ບໍ່ດົນ ເນາະ ເພາະວ່າໄມ້ອັນນີ້ມັນຊິອັນບາງກວ່າອັນໄມ້ເຮົາ ໄມ້ອັນນັ້ນແດ່ພີ່ນ້ອງ ໄມ້ແພບ້ານເນາະ. ບໍ່ບາງເດ້ພີ່ນ້ອງ ໜາສ່ຳກັນເດ້ນີ້ເນາະ. ຊິໄດ້ມາຢູ່ນຳລູກບາດນີ້ເນາະເອື້ອຍເນາະ. ໂດຍ. ພັດພາກຈາກກັນຫຼາຍ ອັນບໍ່ໄດ້ຄ່ອຍຢູ່ນຳກັນນີ້ແຕ່ນ້ອຍພຸ້ນບໍ່? ເຈົ້າກັບແດງ ອັນໃຈດີນີ້. ໂອ້ ຢູ່ເຮືອນນີ້. ຢູ່ເຮືອນນີ້. ອໍ ແຕ່ວ່ານ້ອງເພິ່ນໄປຢູ່ນອນພຸ້ນຕິ? ໂດຍ. ອ້າຍ ພີ່ນ້ອງເອີຍ ຢູ່ບ້ານພຸ້ນນັ້ນກໍໄດ້ ກໍບໍ່ມີນ້ຳກິນ. ຢູ່ພຸ້ນນະ? ໄຟມີຢູ່ ໄຟ. ນ້ຳກິນກໍບໍ່ມີ. ດີຢ່າງເສຍຢ່າງເນາະ. ຢູ່ພຸ້ນບັດມີໄຟ ບັດບໍ່ມີນ້ຳເນາະ. ໂດຍ. ຢູ່ພີ້ບັດມີນ້ຳ ບັດບໍ່ມີໄຟ. ເອີຍ ເນາະ ສະບາຍກວ່າມີນ້ຳ ມີໄຟ ຄ້າຍໆ ໃນໃຕ້ໂຄມເອົາກັນ ເນາະ. ໃຊ່ແນ່. ນ້ຳມັນສະບາຍກວ່າບໍ່ມີໄຟເນາະ. ໂດຍ. ເພາະວ່າໄຟນີ້ເຮົາຍາມຄ່ຳຄືນບໍ່ໄຕ້ກໍໄດ້ເນາະ. ໂດຍ. ແຕ່ວ່ານ້ຳນີ້ແຫຼະສຳຄັນເດ້ພີ່ນ້ອງເອີຍເນາະ. ບໍ່ມີນ້ຳອາບ ບໍ່ມີນ້ຳກິນນີ້ ຢູ່ຍາກ. ເຂົາກໍມີນ້ຳກໍເຂົາຂຸດເອົາ ເຂົາໄດ້ເງິນ. ມີນ້ຳຫ້ວຍຢູ່ພຸ້ນ. ນ້ຳຫ້ວຍກໍໃກ້. ໃຈດີເພິ່ນເມືອຢູ່ບໍ່ແຕ່ກີ້ ເມືອບໍ່? ໄປຢູ່ ໄປກັບນ້າສາວ ນ້າສາວ ໄປ ຂ້ອຍໄປຢູ່ ໄປ ໄປກໍບໍ່ໄດ້ຫຼັບໄດ້ນອນເນາະ. ໂດຍ. ມັນໃຫຍ່ແລ້ວ. ພີ່ນ້ອງເອີຍເນາະ ຢູ່ທີ່ກໍສະຫວັດສະເຫວີຍຢູ່ພີ່ນ້ອງເອີຍເນາະ. ອັນນີ້ກໍແມ່ນເດີ່ນຂອງນ້ອງເພິ່ນເບິດບໍ່ລູກ? ແມ່ນຂອງເຈົ້າບໍ່? ໂດຍ. ເປັນສ່ວນຂອງນ້ອງໃຈດີບໍ່? ອັນນີ້ເດີ່ນນີ້ນະ ຕັ້ງແຕ່ເຮືອນນີ້ໄປພີ້ແມ່ນເພິ່ນ ແມ່ນທາງພໍ່ຕູ້ເພິ່ນແບ່ງໃຫ້ເບິດເພິ່ນ ພີ່ນ້ອງເອີຍເນາະ. ຖາມທາງພໍ່ຕູ້ເພິ່ນຢູ່ມື້ກ່ອນນັ້ນ ເພິ່ນວ່າປັນກັນໃຫ້ແລ້ວເນາະ ໃຫ້ເຕັງ ໃຫ້ໃຈດີເນາະ ໃຫ້ແຕງຈິງ ແລ້ວກໍນ້ອງລ້ຽງ ນ້ອງ ກອງມີ ພີ່ນ້ອງເອີຍ ຢູ່ຝັ່ງນັ້ນ ໂອ້ ມີແຕ່ດິນລາວທາງນີ້ ພີ່ນ້ອງເອີຍເນາະ ແຕ່ວ່າມີແຕ່ດິນເນາະ ບໍ່ມີຟືນ ບໍ່ມີໄຟ ພີ່ນ້ອງເອີຍ ໂອ້ ພາກັນກິນເຂົ້າກັບຫຍັງມື້ນີ້? ກິນກັບລວກໝີ່ ຕົ້ມໝີ່ເອົາ ໂດຍ ກໍຕົ້ມໝີ່ ມີຕະຫຼອດ ນ້ອງມາໃຫ້ນະ ພີ່ນ້ອງເນາະ ປັນກັນເນາະ ມື້ອື່ນໄປໂຮງຮຽນບໍ່? ຂີ່ລົດ ອັນ ລົດມໍເຕີໄຊ ສອງຄົນຄືເກົ່າ? ສາມຄົນເດ້ເນາະ ຂີ່ເນາະ ຊ້ອນກັນ ທຳໃຫ້ເອົາ ພີ່ນ້ອງເອີຍເນາະ ກໍບໍ່ມີເງິນໄດ້ເຕີມນ້ຳມັນຫັ້ນແຫຼະເນາະ ນ້ຳມັນແພງຊ້ຳ ພີ່ນ້ອງເອີຍ ເອົາ ໃຫ້ອ້າຍເພິ່ນເຮັດກ່ອນນີ້ ພີ່ນ້ອງເອີຍເນາະ ອັນພໍ່ເຈົ້າຊື່ນີ້ໃດເກາະ? ຊື່ ຊື່ພໍ່ເຈົ້ານີ້ ຊື່ຄຳຫຼ້າ ຄຳຫຼ້າ ບ່າວ ອັນ ອ້າຍຄຳຫຼ້າເນາະ ຈັກປີລະ ອັນ ອ້າຍ? 36 ປີ. ໂອ້ ເປັນອ້າຍເຮົາຢູ່ຊະ ພີ່ນ້ອງເອີຍເນາະ ເປັນອ້າຍເຮົາປີໜຶ່ງ ນ້ອງ 35 ໂດຍ ແຕ່ວ່າລາວໄດ້ສາມຄົນແຫຼະ ລູກລາວເນາະ ໂດຍ ຂ້ອຍຫາກໍໄດ້ລູກຜູ້ດຽວ ພີ່ນ້ອງເອີຍ ເອົາສັບໆ ລອງເບິ່ງ ພີ່ນ້ອງເອີຍເນາະ ກໍບໍ່ໄດ້ຍາກນີ້ເນາະ ຕ້ອງໃຊ້ສີມືໜ້ອຍໜຶ່ງ ນີ້ ພີ່ນ້ອງເອີຍ ນີ້ແຫຼະ ມີຜູ້ຊາຍກະດີຢ່າງ ພີ່ນ້ອງເອີຍເນາະ ເພາະວ່າແຮງຜູ້ຊາຍກັບແຮງຜູ້ຍິງເຮົາບໍ່ຄືກັນ ນີ້ຜູ້ດຽວມັນຕັດແບກຊື່ໆ ຄັນຜູ້ຍິງນີ້ ໂອ້ຍ ໃຜຊິໄປເນາະ ໃຜຊິໄປບືນປ່າໄດ້ເນາະ ຍາກຢູ່ປ່າ ແຮງຜູ້ຊາຍເດ້ ໄດ້ ແມ່ນແຫຼະ ພີ່ນ້ອງເອີຍ ຕັດໄດ້ ຕັດບໍ່ໄດ້ເລີຍ ໂອ້ ໄກເດ້ເນາະ ໄກບໍ່ ໄກຮອດບໍ່ ອັນ 2-3 ກິໂລ ຍ່າງໄປນີ້ ປະມານກິໂລປາຍ ໂດຍ ຍັງຫຼາຍບໍ່ ຍັງຫຼາຍຢູ່ບໍ່ໄມ້ນີ້? ຍັງຫຼາຍ ໂອ້ ເພິ່ນບໍ່ໄດ້ຫ້າມ ບໍ່ໄດ້ຫວງບໍ່? ບໍ່ ໄປ ເຮົາໄປພັນເອົາກໍໄດ້ເນາະ ໂດຍ ໂອ້ ນີ້ພີ່ນ້ອງເອີຍ ຄັກເດ້ນີ້ ຄຳວ່າເອົາມາໄດ້ນີ້ ໄປຂົນເອົາເນາະ ມາເຮັດເຮືອນເຮັດຫຍັງກະງາມ ແລ້ວກະມັນກະປະຢັດອີກ ພີ່ນ້ອງເອີຍເນາະ ແລ້ວກະແບບວ່າຄັກນະ ໄມ້ໄຜ່ບ້ານນີ້ເນາະ ໄມ້ນີ້ ເຮົາເຮັດກະພົກກະພາກ ເຮົາມາເຮັດອັນສ້ອມແຊມບ້ານນີ້ ງາມຄືກັນ ແຕ່ວ່າ ແຕ່ຢູ່ບ້ານບ່າວຈັນນີ້ເພິ່ນຂາຍກັນແລ້ວ ເພິ່ນຫວງແລ້ວເນາະ ບໍ່ມີແລ້ວ ໄປຫາເອົາຊື່ໆນີ້ ມີແຕ່ຄຳຢາກໄດ້ໄດ້ຊື້ເອົາເນາະ ລຳໜຶ່ງນີ້ລຳ 30-40 ພັນ 50 ພັນ ລຳໜຶ່ງນີ້ ແມ່ນ ຢູ່ບ້ານແພງ ແມ່ນ ລຳ 40-50 ພັນພຸ້ນແຫຼະເນາະ ລຳໜຶ່ງ ພີ່ນ້ອງເພິ່ນຊື້ກັນແພງໃດ ບໍ່ໄດ້ຖືກໆເດ້. ເອົາລະ ລອງໃຫ້ລາວເຮັດໃຫ້ເບິ່ງ ພີ່ນ້ອງເນາະ ເພິ່ນສັບໄມ້ກະພາກມື້ນີ້ ໃຄຢູ່ເຮືອນນ້ອງເພິ່ນມີຕົ້ນໝາກລຳໄຍເນາະ ຢູ່ອັນຫຼັງບ້ານນີ້ ພີ່ນ້ອງເອີຍເນາະ. ນ້ອງເຈດີພາອັນລະບ່າວເບິ່ງເຮືອນແດ່ເນາະ. ພີ່ນ້ອງເອີຍເນາະ ພາກັນຫຼັບນອນ ເພິ່ນປູແລ້ວບໍ່? ໂອ້ຍ ອັນລູກອັນນ້ອງເພິ່ນນອນຢູ່ຫັ້ນຢູ່ ພີ່ນ້ອງເອີຍເນາະ. ໂອ້ ເອົາຂຶ້ນໄວ້ເທິງພຸ້ນ. ໂອ້ຍເນາະ ລາວຢ້ານມັນເກົ່າບໍ່? ເອົາສ້ອມດີໆນີ້ກໍພໍໄດ້ຢູ່ເດ້ນີ້ ພີ່ນ້ອງເອີຍເນາະ ເພາະວ່າຫຼັງຄາລາວຍັງດີຢູ່. ລູກອັນຕື່ນແລ້ວ. ພາກເນາະ ມັນມົນ ເພາະວ່າແຕ່ກ່ອນນະ ພໍ່ກັບແມ່ລາວບໍ່ໄດ້ຄ່ອຍຢູ່ເນາະ ບໍ່ໄດ້ຄ່ອຍຢູ່ເຮືອນຫຼັງນີ້ ແລ້ວກະເມື່ອຢູ່ບ້ານນີ້ນະ ມັນກໍໄດ້ຜຸພັງ ມັນຫັກເບິດ ພີ່ນ້ອງເອີຍ. ທີນີ້ລາວກຳລັງຊິສ້ອມໂຕນີ້ແຫຼະໃໝ່ເນາະ ອັນນີ້ກໍຊິໄດ້ເອົາອອກໃໝ່ນີ້ເນາະລູກເນາະ ເຫັນບໍ່? ຊິໄດ້ປ່ຽນຝານີ້ແຫຼະບາດນີ້. ເພາະເອົາໄມ້ນີ້ໃສ່ແລ້ວ ຊ້ອນໃສ່ນຳ ພີ່ນ້ອງເອີຍ. ໃສ່ແລ້ວ. ໂອ້ຍ ແໜ້ນໆ ບາດນີ້. ເນາະ ຝານີ້ກະນ້ອງໃຈດີເພິ່ນຫັກອັນຈຸໄຟເບິດແຫຼະເນາະ ຫັກອ້ອຍໄຟ ພີ່ນ້ອງເອີຍ. ໂອ້ຍເນາະ ເອົາພາກັນສ້ອມແຊມຢູ່ນີ້ກ່ອນ ພີ່ນ້ອງເອີຍເນາະ. ແຕ່ວ່າຍັງບໍ່ມີອັນວ່າບັນໄດຄືເກົ່າເຮືອນເຈົ້າເນາະ. ໂອ້ ນີ້ກະພີ່ນ້ອງ ເນາະ ພີ່ນ້ອງເນາະ ກະເຫັນທາງຄອບຄົວນ້ອງເພິ່ນຊ່ວຍເຫຼືອກັນ ແມ່ນວ່າສ້ອມແຊມບ້ານ ກະດີອົກດີໃຈແຫຼະ ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ໃຈດີກໍໄດ້ ຜາກະຈາດນີ້ແຫຼະເນາະ ເພາະວ່າມັນຕ້ອງໄດ້ຊື້ເດ້ໂຕນີ້ ພີ່ນ້ອງເອີຍເນາະ. ຖ້າເຮົາເຮັດເອງບໍ່ໄດ້ໂຕນີ້ ເພາະວ່າຕ້ອງໄດ້ຊື້ ຊື້ເອົາກະແຜ່ນໜຶ່ງ ແຜ່ນລະແສນ ຝາກະຈາດ ກະປະມານວ່າສີ່ຫ້າແຜ່ນກະຮອບລັອກ ພີ່ນ້ອງເອີຍ ເຮືອນລາວເນາະ. ແຕ່ປະຕູປະຕ່າງກະຍັງບໍ່ຄົບຢູ່. ລູກຕື່ນແລ້ວຕິ? ພີ່ນ້ອງເນາະ ເຂົ້າຍັງມີກິນຢູ່ບໍ່ລູກ ເຮືອນເຈົ້າ? ອໍ ຍັງຢູ່ເນາະ. ທາງເພິ່ນຜູ້ໃຫຍ່ເອົາໃຫ້ ແລ້ວກະທີ່ຫຼັບທີ່ນອນກະລອງປູເບິ່ງກ່ອນເນາະ ໃຫ້ພໍ່ເຈົ້າສ້ອມແຊມເບິ່ງກ່ອນ ພີ່ນ້ອງ. ແຜ່ນຜ້ານີ້ຈັ່ງວ່າກັນອີກ ພີ່ນ້ອງເອີຍເນາະ. ເພື່ອທາງຊ່ອງອື່ນໆເພິ່ນມີງົບຊື້ຝາກະຈົງກະຈາດມາປ່ຽນໃຫ້ ກະຄືຊິແໜ້ນກວ່າເກົ່າແຫຼະ ເຮືອນວ່າຊັ້ນຊະ. ກ່ອນຟ້າຝົນຊິຕົກ ພີ່ນ້ອງເອີຍເນາະ ເຮົາກໍຕ້ອງເຮັດອັນນີ້ກ່ອນ. ແຕ່ວ່າມຸ້ງຈຸໄຟເຈົ້ານີ້ແຫຼະເນາະ ເນາະ ເງິນໃຈດີເນາະ ຢູ່ຕ່ຳຊ້ຳ ພີ່ນ້ອງເອີຍເນາະ ອູດຊ້ຳລະອູດໜູພຸ້ນແຫຼະອັນນີ້. ນອນຢູ່ເທິງເນາະ ນອນຢູ່ເທິງ ບັດອັນວ່າອັນນັ້ນ ພີ່ນ້ອງເອີຍ ຈຸໄຟຢູ່ລຸ່ມ. ຫ້ອງນ້ຳອັນວ່ານ້ອງອັນວ່າກອງມີແລ້ວແລ້ວບໍ່? ຍັງ ຍັງຢູ່. ໂອ້ຍ ພີ່ນ້ອງເອີຍ ສອງມື້ນີ້ບໍ່ໄດ້ມາ. ເອົ້າເນາະ ມີແຕ່ພາກັນໄປເຂົ້ານຳນ້ອງເພິ່ນພຸ້ນແຫຼະກ່ອນເດີເນາະ. ແລ່ນເຂົ້າປ່າກໍບໍ່ໄຫວແລ້ວ ພີ່ນ້ອງເອີຍເນາະ ກາງຄ່ຳກາງຄືນ ຍາມຝົນຕົກຝົນລິນເນາະ ເພື່ອຊິນັ້ນ ພີ່ນ້ອງເອີຍເນາະ. ກະຖືວ່າເຮັດໃຫ້ນ້ອງກອງມີຫັ້ນກະເຂົ້ານຳກັນເນາະ. ຖ້າມີງົບເຮັດ ກະເຮັດຢູ່ພີ້ອີກ ແຕ່ວ່າມັນກະນ້ຳເນາະ ຕ້ອງໄດ້ຫິ້ວມາເນາະ ມັນໄກນ້ຳ ແຕ່ຢູ່ຫັ້ນມັນຢູ່ໃກ້ນ້ຳ ຢູ່ບ້ານນ້ອງກອງມີເພິ່ນ. ພີ່ນ້ອງເອີຍເນາະ ເພິ່ນກະລົງມືເຮັດຢູ່. ລອງເບິ່ງ. ຍາມນີ້ບໍ່ຄ່ອຍມີວຽກເນາະອ້າຍເນາະ. ບໍ່ຄ່ອຍມີວຽກມີງານ ຊ່ວງໃນພຸ້ນແຫຼະ ພີ່ນ້ອງເອີຍເນາະ ໄປປູກເຂົ້າ. ຊ່ວງນີ້ກະເປັນຊ່ວງທີ່ວ່າງງານ ພີ່ນ້ອງເອີຍ. ມີແຕ່ສ້ອມແຊມບ້ານກ່ອນ. ອັນວ່າສວນມັນເຈົ້ານີ້ກະປູກຮຽບຮ້ອຍແລ້ວເນາະ? ໂດຍ. ຖ້າແຕ່ເພິ່ນນັ້ນອອກ ສ່ຳກັນກັບສວນ ຊະນະກັນກັບສວນພະລາຍ. ອໍ ແຕ່ພໍລະດຽວ. ເນາະ ແຕ່ລະປີ ທອດບໍ່ມີເງິນ ບໍ່ມີເງິນທອດ ນີ້ກະເຮັດໄປກ່ອນ. ຫວັງເດີ ມັນປາດມືໄດ້ ພີ່ນ້ອງເອີຍ. ນີ້ເນາະ ງາມເນາະ ເນາະ ຄັກເລີຍນີ້ ຊື່ຄັກຊ້ຳ ພີ່ນ້ອງເອີຍ. ມີແຕ່ຕາກໃຫ້ມັນນັ້ນວ່າ ຫ່ຽວກ່ອນ ຈັ່ງເອົາຂຶ້ນໄປ ມັນຈັ່ງ ມັນມອດຈັ່ງບໍ່ກິນເນາະ. ນີ້ ງາມໆ ເພາະວ່າໄມ້ມັນຊື່ຄັກເດ້ເນາະ ເປັນໄມ້ອັນ ໄມ້ເຮ້ຍ ພີ່ນ້ອງເອີຍ ໄມ້ອັນ ແຕ່ວ່າໄມ້ໄຜ່ບ້ານຫັ້ນແຫຼະເນາະ ບ້ານເຮົາ. ໂອ້ ຜ້າເບິດນີ້ກໍເກືອບຢາກພໍແລ້ວ ພີ່ນ້ອງເອີຍ ເຮືອນນ້ອງເພິ່ນເນາະ. ເອົາ ພີ່ນ້ອງເນາະ ເປັນກຳລັງໃຈໃຫ້ທາງຄອບຄົວຂອງນ້ອງໃຈດີເດີ ມື້ນີ້ ພີ່ນ້ອງເອີຍເນາະ ເພິ່ນກຳລັງສ້ອມແຊມບ້ານເນາະ ເຮືອນຊານຂອງນ້ອງເພິ່ນຢູ່ເນາະ. ກະສຳລັບເຮືອນນ້ອງແຕງຈິງເນາະ ກະໄດ້ແຕ່ຫຼັງຄາ ພີ່ນ້ອງ ພໍໄດ້ຊົນຟ້າຊົນຝົນ. ໂອ້ ອັນຄູ່ຄົນເພິ່ນມາຢູ່ພີ້ເບິດບາດນີ້ເນາະ. ມານັ່ງຊົນຮົ່ມຢູ່ພີ້ ມັນເຢັນເດ້. ນີ້ ສີຕັດສົ້ມຂອບເນາະ ພີ່ນ້ອງເນາະ. ເມື່ອຄືນນີ້ຝົນຕົກບໍ່ລູກ ຢູ່ພີ້ ຕົກບໍ່? ບໍ່ໄດ້ຕົກບໍ່? ໂອ້ ຢູ່ທາງໝ່ອງອ້າຍນອນພຸ້ນນັ້ນຕົກໄດ໋ ເມື່ອຄືນນີ້ ທັງຟ້າຮ້ອງຟ້າດັງ ພີ່ນ້ອງເອີຍ. ບໍ່ ຟ້າດັງຢູ່. ແມ່ນ ຟ້າດັງຢູ່ ຫາກບໍ່ໄດ້ຕົກບໍ່? ເອົາຊະ ພີ່ນ້ອງເອີຍເນາະ ດຽວມື້ໜ້າລາວບ່າວຊິເຂົ້າມາອັບເດດເບິ່ງເນາະ ເພິ່ນຊິຮື້ອັນ ໃຫ້ເພິ່ນເຮັດອັນ ຝາຫຍັງຮຽບຮ້ອຍກ່ອນ ເພິ່ນຈັ່ງຊິມ້າງອອກເນາະ. ຄ່ອຍເຮັດ ຄ່ອຍເຮັດໄປ. ເອົາ ໂອເຄ ຊັ້ນອີ່ຫຼ້າ ຈັ່ງຊັ້ນດຽວລາວບ່າວໄປທາງອື່ນຕໍ່ກ່ອນ ດຽວລາວບ່າວເຂົ້າມາຫາເຈົ້າໃໝ່ອີກເດີ. ມີຫຍັງດຽວຊິເຂົ້າມາຫາ ພີ່ນ້ອງເອີຍເນາະ ມີຫຍັງຊ່ອຍໄດ້ ພີ່ນ້ອງເອີຍ. ຮະ? ຫຍັງເກາະ? ໂອ້ ຖົງເທົ່າໃດ? ໝາກແຕງບໍ່? ເອົາ 50 ພັນ ເອົາມາໃຫ້ແດ່ ມາໃຫ້ນ້ອງອັນວ່າໃຈດີເພິ່ນນັ້ນຕຳສູ່ພໍ່ກິນເນາະລູກເນາະ. ເຕົ້າເຈົ້າກໍຕຳເປັນບໍ່? ຕຳໝາກແຕງເປັນຢູ່. ໂອ້ ຄືຊົງດອກ. ມີແຕ່ແມ່ເຮັດແຕ່ເກົ່າ ມີແຕ່ສາວກອງມີເຮັດເນາະ. ຮະ? ເອົາພີ້ ອັນເທົ່າໃດ ເທົ່າໃດຫະ? 50 ພັນ. ໂອ້ຍ ແມ່ເຖົ້າກໍເມື່ອຍແລ້ວ. ໂອ້ ບໍ່ມີຫຼານຊ່ອຍ. ບໍ່ມີລູກຫຼານຊ່ອຍ ເມື່ອຍບັດນີ້. ເມື່ອຍ. ໂອ້ ໄດ້ຈັກພັນແລ້ວມື້ນີ້? ຮະ? ຂາຍດີຢູ່ບໍ່? ຂາຍດີຢູ່ ບໍ່ໄດ້ຂາຍຫຼາຍປານໃດ. ຂາຍໄດ້ຖົງສອງຖົງ ລູກຊ່ອຍນີ້ແຫຼະ. ອ້າວ ຊັ້ນເນາະ. ໂດຍ ຂອບໃຈເດີ ໂດຍ ຂອບ ຊື້ຊ່ອຍ. ໂດຍ ວ່າຢາກຊື້ຊ່ອຍເບິດຢູ່ ແຕ່ວ່າ ໂອ້ຍ ເງິນບໍ່ຫຼາຍເນາະ. ໂດຍ ຂອບໃຈ ຂອບໃຈ. ເອົາອີ່ຫຼ້າ ເອົາໄວ້ອັນຕຳສູ່ກັນກິນເດີ. ໃຈນະບ່າວຄົນຫຼໍ່ ບ່າວຈັນຄົນຫຼໍ່. ໂອ້ຍ ດຽວບໍ່ມີແນວກິນມາຝາກ ເອົາໄວ້ຕຳສູ່ກັນກິນເດີ. ໂດຍ ແຊບ ຂອບໃຈແທ້ ດີໃຈແທ້. ນະ ເອົາ ບ່າວຈັນຄົນຫຼໍ່. ໂອ້ຍ ຖ້າມື້ໃດນະບ່າວເມືອນະ ວ່າຊິຂຸດມັນໃຫ້ເອົາ. ມັນຫຍັງ? ມັນເຜົາ. ມັນເຜົາ. ໂອ້ ມັນແກ້ວ. ເອົາ ມັນແກ້ວ ອັນວ່າສີມ່ວງສີຫຍັງນັ້ນບໍ່? ໂດຍ ເອົາ. ເອົາ ບໍ່ເປັນຫຍັງພີ່ນ້ອງເອີຍເນາະ ຍັງອີກຫຼາຍມື້ຢູ່ຊິເມືອເນາະ ດຽວຊິວົນເຂົ້າມາຫາເຈົ້າໃໝ່ເດີ ມື້ໜ້າ. ສະບາຍດີ. ເອົາໄວ້ຊະພີ່ນ້ອງເອີຍເນາະ ເຮັດຊ່ອຍພໍ່ເດີ ເຮັດຊ່ອຍແມ່ເດີ ຊ່ອຍພໍ່ເພິ່ນເດີ. ເອົາໄວ້ສູ່ກັນກິນເນາະ. ໂອ້ ພີ່ນ້ອງ ນີ້ກໍເປັນທີ່ດິນເນາະ ຫຼືວ່າຂອງນ້ອງໃຈດີ ພີ່ນ້ອງເອີຍ ນີ້ແມ່ນເບິດແຖວນີ້ເນາະ. ອະນາຄົດກະນ້ອງເພິ່ນໄດ້ລູກໄດ້ຜົວກະປຸກຢູ່ນີ້ກໍໄດ້ພີ່ນ້ອງບ້ານເນາະ. ແຕ່ວ່ານີ້ກະສ້ອມແຊມເບິ່ງສະເພາະໜ້າກ່ອນເນາະ. ຄ້າຍໆວ່າຄອບຄົວນ້ອງເພິ່ນນີ້ກະແບບມີສອງໝ່ອງຢູ່ພີ່ນ້ອງເອີຍເນາະ. ເພິ່ນບາງເທື່ອເພິ່ນກະເມືອຢູ່ບ້ານພໍ່ປູ່ແມ່ຍ່າພຸ້ນເນາະ ແລ້ວກະບາງເທື່ອເພິ່ນກະຢູ່ນີ້ພີ່ນ້ອງເອີຍເນາະ ມາເຮັດຮົ້ວເຮັດສວນນະເນາະ. ຖືວ່າສ່ວນນ້ອງໃຈດີນີ້ເພິ່ນຢູ່ນີ້ປະຈຳເລີຍພີ່ນ້ອງເອີຍເນາະ ເພາະວ່າເພິ່ນບໍ່ເມືອທາງພຸ້ນວ່າຊັ້ນຊະເນາະ ຢູ່ນີ້ເປັນຫຼັກເລີຍວ່າຊັ້ນຊະເນາະ. ກະສ້ອມແຊມເບິ່ງພີ່ນ້ອງເອີຍ ຢູ່ນີ້ເນາະ. ຖ້າວ່າເຮັດອັນນັ້ນກະສ້ອມແຊມດີໆ ກະດີຄືກັນວ່າຊັ້ນຊະ ເຮືອນຊານຢູ່ນີ້ກະໄດ້ເນາະ. ໂທ້ ໄປຊະພີ່ນ້ອງເນາະ ຂໍໂຕລ່ຳລາກ່ອນສາຄລິບນີ້ ທາງບ່າວຈັນພົບພໍ້ກັນໃໝ່ຄລິບໜ້າເດີ. ຕ້ອງຕັດໃຫ້ມັນພໍດີເດີອ້າຍເດີເນາະ ສ່ຳໃດມັນອັນນັ້ນເດ້ພີ່ນ້ອງເອີຍ ກຽນອອກກ່ອນ ແລ້ວຈັ່ງຕັດໃໝ່. ໄປເນາະພີ່ນ້ອງ ລຸ້ນກັນເນາະ ວ່າຄອບຄົວໃດຊິໄດ້ອີ່ຫຍັງແດ່ຈາກທີມງານຂອງພວກເຮົາເນາະ ຂຶ້ນຢູ່ກັບຜູ້ໃຫຍ່ໃຈດີ FC ທຸກຄົນ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຂອບຄຸນຂອບໃຈຫຼາຍໆ ຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.